ສຳລັບຄລິບນີ້ແມ່ນເປັນຄລິບທີ່ຂ້ອຍຈະມາບອກວິທີການປົດລັອກແຊັດເຟສບຸກໂດຍໃຊ້ສຳມະໂນຄົວເນາະ. ເຊິ່ງດຽວນີ້ຂ້ອຍເຫັນຫຼາຍຄົນໄດ໋ວ່າ ເຟສບຸກນີ້ແມ່ນມັນສາມາດຫຼິ້ນໄດ້ປົກກະຕິຢູ່, ສາມາດຕອບຄອມເມັນ ຫຼືວ່າກົດໄລກົດແຊໄດ້, ແຕ່ວ່າຕອບແຊັດນີ້ມັນບໍ່ໄດ້ເນາະ, ມັນຕິດແບບນີ້ເນາະທຸກຄົນເນາະ. ກ່ອນທີ່ເຮົາຈະເສຍເງິນໃຫ້ກັບຄົນທີ່ວ່າເຂົາຮັບແກ້ ຫຼືວ່າໃຫ້ຮ້ານເນາະ, ເຮົາມາລອງແກ້ໄຂດ້ວຍຕົນເອງເບິ່ງກ່ອນເດີທຸກຄົນເດີ ໂດຍໃຊ້ສຳມະໂນຄົວເນາະ. ຖ້າຫາກວ່າເຮົາບໍ່ມີບັດປະຈຳຕົວ, ພາສະປອດ, ໃບຂັບຂີ່ ຫຼື ເອກະສານຢືນຢັນຕົວຕົນອີ່ຫຍັງຕ່າງໆ, ເຮົາກໍນຳໃຊ້ສຳມະໂນຄົວຂອງເຮົານີ້ແຫຼະທຸກຄົນ ເພື່ອເປັນການຢືນຢັນຕົວຕົນເນາະ. ກໍຄືຖ້າຫາກວ່າແຊັດໃຜມັນເປັນແບບນີ້ຢູ່ແລ້ວເນາະ, ກໍໃຫ້ທຸກຄົນນີ້ກົດທີ່ຄຳວ່າດຳເນີນການຕໍ່ເດີ. ເມື່ອມັນວ່າດຳເນີນການຕໍ່ແລ້ວ ກະມາກົດທີ່ຄຳວ່າທັງໝົດນີ້. ອັນນີ້ແມ່ນອະທິບາຍຕາມຮູບພາບທີ່ວ່ານ້ອງຜູ້ໜຶ່ງເພິ່ນໄດ້ແຊັດມາຖາມຂໍຄຳແນະນຳ ຫຼືວ່າຂໍວິທີແກ້ເນາະ. ເມື່ອເຮົາເລືອກທີ່ທັງໝົດແລ້ວ ກະໃຫ້ເຮົາມາເລືອກຕົວນີ້ເດີທຸກຄົນເດີ. ຄຳວ່າໃບຮັບຮອງຄອບຄົວນີ້ ໃບຮັບຮອງຄອບຄົວນີ້ກໍໝາຍຄວາມວ່າ ຖ້າໃນປະເທດລາວນີ້ ປຶ້ມສຳມະໂນຄົວຫັ້ນແຫຼະທຸກຄົນເນາະ. ກໍໃຫ້ເຮົາກົດທີ່ໃບຮັບຮອງຄອບຄົວ. ຂັ້ນຕອນຕໍ່ໄປແມ່ນມັນຈະບອກເຮົານີ້ຖ່າຍຮູບເນາະ. ໃນການຖ່າຍຮູບຂອງເຮົານີ້ແມ່ນແນະນຳໃຫ້ທຸກຄົນນີ້ຖ່າຍຮູບສຳມະໂນຄົວໃນໜ້າທີ່ວ່າມັນມີຮູບເຮົານຳເນາະ, ແລ້ວກະໃຫ້ມັນເຫັນກາປະທັບນາຍບ້ານນີ້ໃຫ້ມັນຈະແຈ້ງເນາະ. ແລ້ວກະຈາກນັ້ນໃຫ້ເຮົາລໍຖ້າປະມານ 3 ຫາ 5 ນາທີເນາະ. ບໍ່ດົນດອກມັນຈະໄດ້ເນາະ. ແຕ່ຖ້າຫາກເປັນໄປໄດ້ເນາະ ແນະນຳໃຫ້ທຸກຄົນນີ້ໃຊ້ເຟສບຸກນີ້ໃຫ້ມັນກົງກັບຊື່ຂອງເຮົາຢູ່ໃນບັດປະຈຳຕົວ, ພາສະປອດ, ໃບຂັບຂີ່ ຫຼື ສຳມະໂນຄົວ ມັນຈະດີກວ່າເນາະ. ບໍ່ແມ່ນຫຍັງດອກ ເພື່ອມັນຈະອະນຸມັດໄວຫັ້ນນະ. ສາເຫດທີ່ວ່າເຟສບຸກມັນບລັອກຊົ່ວຄາວດຽວນີ້ນະ ກໍເພາະວ່າມັນຢາກກວດສອບວ່າໃຜແທ້ໃຜປອມຫັ້ນນະ. ເພາະວ່າດຽວນີ້ເຂົາສ້າງເຟສບຸກຕົ້ມຕຸນ ຫຼືວ່າຫຼອກລວງຜູ້ອື່ນຫັ້ນຫຼາຍ, ໂດຍສະເພາະແມ່ນພວກທີ່ວ່າມິດສາຊີບເນາະ. ບາງຄົນອາດຈະສ້າງເຟສປອມແລ້ວ ເພື່ອໄປແຊລິງເວັບການພະນັນຫຍັງຕ່າງໆນີ້ນະ. ມັນເລີ່ມບລັອກຊົ່ວຄາວເນາະ ເພື່ອມັນຢາກໃຫ້ເຮົານີ້ໄປຢືນຢັນຕົວຕົນເນາະ ປະມານນີ້ນະ. ລອງເຮັດເບິ່ງເດີທຸກຄົນເດີ. ຖ້າຫາກໃຜເຮັດຕາມຄຳແນະນຳຕາມຄລິບວິດີໂອນີ້ແລ້ວ ມັນເຮັດຜ່ານ ຫຼືວ່າແຊັດໄດ້ປົກກະຕິ ກະຝາກຄອມເມັນແດ່ເດີທຸກຄົນເດີ. ແລ້ວກະຢ່າລືມຝາກກົດຕິດຕາມເຟສບຸກ ແລ້ວກະກົດໄລກົດແຊ ເພື່ອໃຫ້ຄົນທີ່ວ່າເຈີບັນຫານີ້ໄດ້ຮູ້ວິທີການແກ້ໄຂນຳກັນເນາະທຸກຄົນເນາະ. ຂໍຂອບໃຈ. ບາຍບາຍ.